ລິບນີ້ກໍຈະມາແນະນຳໂຕລະບົບແອັບຮ້ານອາຫານ ທີ່ວ່າຕອນນີ້ເຮົາມີການອັບເດດໃຫ້ມັນສາມາດໃຊ້ເປັນແອັບແທັບເລັດກໍໄດ້ເນາະ ທີ່ເປັນລະບົບແອນດຣອຍ ແລ້ວກະລະບົບໃຊ້ກັບຄອມພິວເຕີທີ່ເປັນລະບົບວິນໂດ 10 11 ເນາະ. ຖ້າລູກຄ້າທີ່ມີຄອມຢູ່ແລ້ວຢາກໃຊ້ລະບົບແອັບໂຕນີ້ ກໍສາມາດຊື້ເປັນແບບແອັບຂອງວິນໂດໄດ້ເລີຍ. ດຽວເຮົາມາເບິ່ງເນາະ. ອັນນີ້ໜ້າຕາຂອງແອັບທີ່ຢູ່ໃນວິນໂດໂຕນີ້ເນາະ. ມັນກໍຈະເປັນແອັບ ເປັນໂປຣແກຣມເລີຍ. ແລ້ວກໍໂຕນີ້ກໍຈະເປັນຂອງແອນດຣອຍ ກໍຄືໃຊ້ກັບແທັບເລັດເນາະ. ທຸກເຄື່ອງມືກໍຄືກັນໝົດເລີຍ. ຕ່າງແຕ່ວ່າໃຊ້ກັບຄອມ ມັນຈະໜ້າຈໍໃຫຍ່ກວ່າ ສະດວກກວ່າເນາະ. ມັນກໍຈະມີໂຕອັບເດດມາໃໝ່ ກໍຄືລະບົບແອັບຮ້ານອາຫານນີ້ ມັນສາມາດຈັດການສະຕັອກໄດ້ ມີການລາຍງານການຈັດຊື້ລາຍຈ່າຍເນາະ ຈັດການອາຫານ ແລ້ວກໍຈັດຊື້ແບບສິນຄ້າເຂົ້າສະຕັອກ ແລ້ວກໍເຊັກສະຕັອກ ແລ້ວກໍລາຍການອາຫານສາມາດໃຊ້ເປັນຮູບພາບໄດ້ ສາມາດເລືອກຮູບພາບໄດ້. ເຮົາມາເບິ່ງຂອງແທັບເລັດເລີຍເນາະ. ລາຍການອາຫານເນຍ ກໍຈະມີ ເຫັນບໍ່ ເຊັກສະຕັອກໄດ້. ເພາະລາຍການໂຕໃດທີ່ເປັນພວກເຄື່ອງດື່ມນີ້ ສາມາດເປີດໃຫ້ນັບສະຕັອກໄດ້ ແລ້ວກໍໃສ່ສະຕັອກ ແລ້ວກໍຈັດຊື້ສະຕັອກເຂົ້າ ເວລາຂາຍກໍຕັດສະຕັອກອັດຕະໂນມັດເນາະ. ແລ້ວກໍເຊັກສະຕັອກອັນນີ້ ລາຍການສະຕັອກທັງໝົດ ສາມາດເຊັກໄດ້ເນາະ ໂຕທີ່ໃກ້ໝົດ ແບບນີ້. ແລ້ວກໍໜ້າຂາຍເນາະ ໜ້າຂາຍ ເວລາເຮົາເຂົ້າໄປເລືອກໂຕະ ມັນກໍຈະເຫັນແບບນີ້ ເນຍ ຈະມີຮູບພາບສະແດງເລີຍ. ແລ້ວກໍໂຕໃດທີ່ຈັດການສະຕັອກ ຈະມີຈຳນວນສະຕັອກໃຫ້ເບິ່ງ. ໂຕໃດທີ່ບໍ່ຈັດສະຕັອກກໍຄືບໍ່ສະແດງ ແລ້ວກໍຂາຍໄດ້ເລີຍ. ຖ້າສະຕັອກໝົດກໍຂາຍບໍ່ໄດ້ເນາະ. ລາຄາກໍປ່ຽນໄດ້ຄືເກົ່າ ຈຳນວນປ່ຽນໄດ້ຄືເກົ່າເນາະ ອັນນີ້. ແລ້ວກໍເພີ່ມລູກຄ້າ ເລືອກລູກຄ້າໄດ້ ອັນນີ້. ພິມບິນຄົວໄດ້ຄືເກົ່າ ປົກກະຕິເນາະ ເລື່ອງການພິມບິນຄົວ. ແລ້ວກໍເຊັກບິນນະ ອັນນີ້ພິມບິນຄົວ. ລອງເຊັກບິນເບິ່ງເນາະ. ກໍເຊັກບິນອອກມາ. ພິມບິນຄົວກໍຄືເກົ່າເນາະ ແຍກຫ້ອງຄົວຄືກັນ. ຫ້ອງຄົວ ເຄື່ອງດື່ມ ຫຼືວ່າອາຫານກໍອອກຄົນລະບາດ. ສຳລັບເຄື່ອງພິມເນາະ ສຳລັບວິນໂດນີ້ຈະໃຊ້ໄດ້ສະເພາະເປັນແບບແລນເນາະ ກໍຄືໃຊ້ໄດ້ສອງເຄື່ອງພ້ອມກັນ. ແຕ່ຖ້າວ່າເປັນຂອງແອັບແທັບເລັດ ກໍຄືໃຊ້ໄດ້ແບບແລນ ແລ້ວກໍບລູທູດນະ ໃຊ້ໄດ້ສອງເຄື່ອງຄືກັນ ແຕ່ສາມາດເລືອກໄດ້ວ່າຈະໃຊ້ແບບແລນ ຫຼື ບລູທູດປະສົມກັນໄດ້ ອັນນີ້ເນາະ.